ກອງປະຊຸມໄດ້ຈັດຂຶ້ນໃນວັນທີ 10 ກຸມພາ 2026 ນີ້ ພາຍໃຕ້ຄຳຂວັນ ບໍລິການດີ ມີວິໄນ, ຕັດສິນວ່ອງໄວ, ໂປ່ງໃສ, ທ່ຽງທຳ, ກວດກາເຂັ້ມງວດ ແລະ ທັນການ. ໂດຍການເປັນປະທານຂອງທ່ານສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ມີບັນດາປະທານສານປະຊາຊົນພາກ, ນະຄອນຫຼວງ, ແຂວງ, ເຂດ ແລະ ສານທະຫານໃນຂອບເຂດທົ່ວປະເທດເຂົ້າຮ່ວມ. ກອງປະຊຸມ ທ່ານ ຄູນ ຜາສຸກ ຮອງປະທານສານປະຊາຊົນສູງສຸດ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງບົດສະຫຼຸບໄດ້ຍົກໃຫ້ເຫັນໝາກຜົນຂອງການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ, ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ພະນັກງານລັດຖະກອນຢ່າງເປັນປົກກະຕິຕໍ່ເນື່ອງ, ເຮັດໃຫ້ມີຄວາມອຸ່ນອຽນທຸ່ນທ່ຽງໃນການປະຕິບັດໜ້າທີ່. ພ້ອມນັ້ນ, ວຽກງານການຈັດຕັ້ງບຸກຄະລາກອນກໍໄດ້ຮັບການປັບປຸງໃຫ້ມີຄວາມໜັກແໜ້ນ, ມີການສັບຊ້ອນພະນັກງານຜູ້ພິພາກສາໃຫ້ຖືກຕ້ອງຕາມວິຊາສະເພາະ, ເພື່ອຮັບປະກັນໃຫ້ການພິຈາລະນາຕັດສິນຄະດີມີຄວາມຍຸຕິທຳ ແລະ ຖືກຕ້ອງຕາມກົດໝາຍ, ໂດຍສະເພາະແມ່ນການຍົກສູງຄຸນນະພາບໃນການພິຈາລະນາຕັດສິນຄະດີໃຫ້ມີຄວາມຖືກຕ້ອງ, ໂປ່ງໃສ ແລະ ຍຸຕິທຳ ຕາມຂະບວນຍຸຕິທຳ, ພ້ອມທັງກຳນົດຄາດໝາຍສູ້ຊົນ ແລະ ມາດຕະການຈັດຕັ້ງປະຕິບັດໃນປີ 2026 ເພື່ອເຮັດໃຫ້ວຽກງານສານປະຊາຊົນມີຄວາມເຂັ້ມແຂງ ແລະ ທັນສະໄໝ. ໂອກາດນີ້, ບັນດາທ່ານປະທານສານປະຊາຊົນແຕ່ລະພາກສ່ວນ ກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນຕໍ່ກັບບົດສະຫຼຸບ ແລະ ແຜນການດັ່ງກ່າວຢ່າງກົງໄປກົງມາ ແລະ ເລິກເຊິ່ງ, ເຊິ່ງແຕ່ລະທ່ານໄດ້ຍົກໃຫ້ເຫັນເຖິງຂໍ້ສະດວກ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ຈາກການປະຕິບັດວຽກງານຕົວຈິງຢູ່ທ້ອງຖິ່ນຂອງຕົນ, ເພື່ອເປັນບ່ອນອີງໃນການປັບປຸງວຽກງານໃຫ້ມີປະສິດທິພາບສູງກວ່າເກົ່າ. ທ່ານສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ກໍໄດ້ມີຄຳເຫັນໂອ້ລົມ ແລະ ຕີລາຄາສູງຕໍ່ບົດສະຫຼຸບດັ່ງກ່າວ, ພ້ອມໄດ້ເນັ້ນໜັກໃຫ້ຄະນະພັກ, ພະນັກງານສານປະຊາຊົນທຸກຂັ້ນ ຈົ່ງເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ສືບຕໍ່ປັບປຸງແບບແຜນວິທີເຮັດວຽກໃຫ້ມີວິທະຍາສາດ, ຖືເອົາກົດໝາຍເປັນບ່ອນອີງຢ່າງເຂັ້ມງວດ ແລະ ສ້າງຄວາມເຊື່ອໝັ້ນໃຫ້ແກ່ສັງຄົມ, ໃຫ້ສົມກັບເປັນອົງການຕຸລາການຮັບໃຊ້ຊາດ ແລະ ປະຊາຊົນຢ່າງແທ້ຈິງ.